ມາຮອດແລ້ວພູຜາເງິນເນາະ ມາຮອດຈຸດຊົມວິວຂອງພູຜາເງິນລະ. ໂອ້ ເປັນແນວໃດບີ ການເດີນທາງຂອງເຮົາຂຶ້ນມາກໍມີບ່ອນຍາກບ່ອນງ່າຍ ແຕ່ວ່າສຸດທ້າຍພວກເຮົາກໍເຮັດໄດ້ສຳເລັດ. ແມ່ນແລ້ວ. ຄຸ້ມບໍ່? ຄຸ້ມເລີຍທຸກຄົນ ຄຸ້ມ. ງາມອີ່ຫຼີ ງົດງາມອີ່ຫຼີ ແບບ ໂອ້ຍ ຂອບໃຈນິໂມທີ່ພາບີມາທີ່ນີ້ ໄດ້ເຫັນພາບພູຜາປ່າໄມ້ ຕົວເມືອງວັງວຽງ ເຫັນທຸກຢ່າງທີ່ວ່າຢູ່ນີ້ເລີຍ. ເອົາລະ ແຕ່ກິດຈະກຳຂອງພວກເຮົາທັງສອງຄົນບໍ່ໝົດພຽງແຕ່ເທົ່ານີ້ ເຮົາຍັງມີກິດຈະກຳທີ່ໜ້າສົນໃຈທ້າທາຍ ແລະ ຈະຕື່ນເຕັ້ນຂະໜາດໃດ ຢາກໃຫ້ທຸກຄົນຕິດຕາມເຮົາທັງສອງຄົນໄປພ້ອມໆກັນ. ເດ້ ເພິ່ນບໍ່ບອກອີກລະ ເພິ່ນອຸບໄວ້ອີກແລ້ວນີ້ນະ. ແມ່ນແລ້ວ ດຽວຈະບໍ່ຕື່ນເຕັ້ນເນາະ. ໂອເຄ ດຽວເຮົາໄປເຈີກັນໃນກິດຈະກຳຕໍ່ໄປເລີຍ. ຂໍອະນຸຍາດຊົມວິວງາມໆ. ຫຼັງຈາກທີ່ເຮົາລົງມາຈາກຜາເງິນແລ້ວເນາະ ມີໂມກໍພາບີມາທີ່ແຫຼ່ງທ່ອງທ່ຽວແຫ່ງໜຶ່ງທີ່ໜ້າສົນໃຈຂອງວັງວຽງ ນັ້ນກໍຄືອ່າງຫຼວງເນາະ. ເຊິ່ງກິດຈະກຳມື້ນີ້ມີຫຍັງທີ່ໜ້າສົນໃຈແດ່ ດຽວເຮົາເຂົ້າໄປເບິ່ງທາງດ້ານໃນກັນເລີຍ. ໄປກັນເລີຍ ຕິດຕາມໄປເລີຍ. ຕອນນີ້ເຮົາກຳລັງກຽມຕົວເພື່ອຍ້າຍຂຶ້ນໄປໃນຈຸດທີ່ເຮົາຈະປ່ອຍທີ່ສະລິງເນາະ. ຈະມີ ອາດຈະເປັນລົດສອງລໍ້ເນາະ ແມ່ນບໍ່? ເຮົາຂຶ້ນມານັ່ງ ແລ້ວກໍເປັນກະເຊົ້າ ເປັນກະເຊົ້າ ຄ່ອຍໆຂຶ້ນໄປທີລະເລັກລະໜ້ອຍ. ແລ້ວຈັກໜ້ອຍເຮົາກໍຈະໄປເຫັນໄປທາງດ້ານເທິງ. ມີສະລິງອີກແລ້ວທຸກຄົນ ໃຈສຽວວາບໆ ວາບໆ. ແມ່ນບໍ່? ເຮົາຊິມາເບິ່ງນາງຟ້າເຮົາກີ້ເພິ່ນ ເຮົາຊິເບິ່ງເພິ່ນນາງ ເປັນ ຫຼັງຈາກທີ່ເຮົາໄປໂດດນ້ຳຢູ່ຫາດປູຄຳມາແລ້ວ ເພິ່ນບໍ່ມີສຽງເລີຍ ນ້ຳລິບ ເຮົາບອກວ່າເພິ່ນຈະມີສຽງແນ່ນອນ. ລອງເບິ່ງເນາະ ເພາະວ່າຍັງບໍ່ເຄີຍຂີ່ ຄັ້ງນີ້ກໍເປັນຄັ້ງທຳອິດຄືກັນ ແຕ່ວ່າເພື່ອມາແລ້ວ ເພື່ອໃຫ້ໄດ້ອັດຖະລົດໃນການທ່ຽວແບບເຕັມທີ່ເນາະ ເພາະສະນັ້ນຕ້ອງລອງທຸກຢ່າງ. ເຮົາເຮັດເພື່ອທຸກຄົນເລີຍນີ້. ແມ່ນ ດຽວຊິມາເວົ້າໃຫ້ຟັງວ່າ ຫຼັງຈາກຂີ່ປະສົບການ ເປັນປະສົບການໃນການຂີ່ສະລິງເປັນແບບໃດ ດຽວຊິມາເລົ່າໃຫ້ຟັງເນາະ. ເຈີກັນບັນຍາກາດ. ພ້ອມບໍ່? ພ້ອມບໍ່?